ທ່ານຈະເປັນເຈົ້າພາບນັ່ງເນາະ ເວລາມີຄົນມາຊ່ອຍມາຫຍັງນະພີ່ນ້ອງ. ຕີແຮງ ມີຍາດພີ່ນ້ອງມານັ່ງຢູ່ແບບນີ້ແຫຼະ. ບ້ານດຽວກັນໝົດບໍ່ ຫຼືມາແຕ່ບ້ານອື່ນແດ່? ຕັດໂພດໄມ້ມາແບບນີ້ແຫຼະພີ່ນ້ອງ. ໂອ້. ສະບາຍດີ ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍພາທ່ຽວ. ມື້ນີ້ເດີນທາງເຂົ້າສູ່ໝູ່ບ້ານຊົນນະບົດພີ່ນ້ອງ ແຕ່ວ່າບັງເອີນມາເຈີງານ ເພິ່ນວ່າສອບຖາມແລກໆ ເພິ່ນວ່າງານລະປືບພີ່ນ້ອງ ງານບຸນລະປືບ ກໍຄືບຸນແຈກ ທຳບຸນຫາຄົນຜູ້ທີ່ລ່ວງລັບໄປເນາະພີ່ນ້ອງເນາະ. ແຕ່ວ່າງານລະປືບນີ້ເຂົາເຈົ້າຈະຫຼາຍປີຈັ່ງມາເຮັດເນາະພີ່ນ້ອງເນາະ ແບບວ່າພີ່ນ້ອງທີ່ລ່ວງລັບ ຫຼືເສຍຊີວິດໄປຫຼາຍປີ ມີເງິນມີຄຳ ທາງຜູ້ທີ່ຍັງຢູ່ ຍາດທີ່ຍັງຢູ່ນະ ກະຈັ່ງເກັບເງິນເກັບຄຳ ທ້ອນໂຮມເງິນຄຳຫຼາຍປີພີ່ນ້ອງ 5 6 7 ປີແລ້ວວະ ຈັ່ງມາເຮັດງານລະປືບເນາະ ຈັ່ງມາຈັດ ຄັນຄົນລາວເອີ້ນວ່າບຸນແຈກເນາະ ບຸນແຈກ ບຸນແຈກເຂົ້າແຈກຫຍັງນີ້ແຫຼະເນາະພີ່ນ້ອງເນາະ. ຂອງເພິ່ນເອີ້ນວ່າບຸນລະປືບພີ່ນ້ອງ ຈະມີການຂ້າງົວຂ້າຄວາຍ ແລ້ວກໍຈະມີການຄົບງັນຕີກອງຕີຫຍັງພີ່ນ້ອງເນາະ. ໂອເຄ ໄປຕິດຕາມປະເພນີຂອງເຜົ່າບຣູເນາະ ເມືອງເຊໂປນ ແຂວງສະຫວັນນະເຂດ. ນີ້ຄືງານລະປືບພີ່ນ້ອງເນາະ ຫຼືວ່າບຸນແຈກເຂົ້າຫາຜູ້ທີ່ລ່ວງລັບ ເພິ່ນຈັດງານຢູ່ພີ້ລະ. ມີຍາດຕິພີ່ນ້ອງມາຄົບງັນຫຼາຍເນາະ ມີຟືນ ໂອ້ ຟືນແບບວ່າຄົວສັດເນາະ ມີຈ້ຳຮີດກໍເປັນພວກໝູນັ້ນພີ່ນ້ອງເນາະ. ບັນຍາກາດຄົບງັນ ບໍ່ມີເຕັນໃດພີ່ນ້ອງເອີຍ ຈະຢູ່ກັນແບບນີ້ແຫຼະ ຄົບງັນກັນແບບພື້ນເມືອງເລີຍເນາະພີ່ນ້ອງເນາະ. ເຖົ້າແກ່ຍາດຕິພີ່ນ້ອງກໍມາໝົດແຫຼະພີ່ນ້ອງ. ດຽວບ່າວຈ່ອຍພາເລາະກ່ອນ ມີຫຼິ້ນກຸ້ງກອກກຸ້ງໄກ່ເດ້ ໃຫ້ເບິ່ງ. ມີວົງເຫຼົ້າ ຜູ້ເຖົ້າຜູ້ແກ່ເພິ່ນເນາະ. ເຫຼົ້າລະ ເພິ່ນເຢັນ ບ່າວຈ່ອຍກໍຊ່ອຍເຫຼົ້າເພິ່ນສອງຕຸກ ນ້ຳຊາ ນ້ຳແຈ ເດືອດແຈ. ເຂົາຍັງບໍ່ຕີກອງບໍ່? ນີ້ຄືບ່ອນທີ່ເພິ່ນຕີກອງຄົບງັນເລີຍພີ່ນ້ອງ. ຈັກໜ້ອຍເຮົາເບິ່ງເພິ່ນຕີກອງພີ່ນ້ອງ. ໂອ້ ນີ້ເມົາແລ້ວ ນັ່ງ ທາງນີ້ກໍມີເຕັນຄົບງັນກັນ. ອັນນີ້ແມ່ນຄົວສັດ ໄວລຸ້ນປະຈຳບ້ານ. ອັນນີ້ມັນ ໂອ້ ໃສ່ໝູຫຼາຍແຕ່ນະ ຫາງໝູນ້ອຍນີ້ພີ່ນ້ອງ. ຕົ້ມໄກ່ ຕົ້ມໝູລະ ໝູຫຼາຍໂຕ. ເພິ່ນຊິເລີ່ມຕີກອງແລ້ວເດ້ພີ່ນ້ອງເອີຍ. ໃຫ້ເບິ່ງບັນຍາກາດກ່ອນພີ່ນ້ອງເນາະ. ຜູ້ທີ່ຢູ່ຕໍ່ໜ້າເຮົານີ້ແມ່ນເຈົ້າພາບຈັດງານເນາະ. ຕີແລ້ວ ເລີ່ມຕີແລ້ວພີ່ນ້ອງ. ຕີອ້ອມກອງນີ້ລະ. ບັນຍາກາດຄົບງັນພີ່ນ້ອງ ຕີແບບນີ້ໝົດມື້ໝົດຄືນແລ້ວ. ເອົາເຄາະຕໍ່ໄດ້ໄໝ? ໂອ້ ຊິແອວຢູ່ລຸ ນີ້ມີນ້ຳວົງນ້ຳຫວານພີ່ນ້ອງ. ອັນນີ້ນອກແລ້ວ ນີ້ນອກແລ້ວ. ມາຄົບງັນ. ມີຍາດພີ່ນ້ອງມານັ່ງຢູ່ແບບນີ້ແຫຼະ. ບ້ານດຽວກັນໝົດບໍ່ ຫຼືມາແຕ່ບ້ານອື່ນແດ່? ບ້ານຕ່າງບໍ່? ພີ່ນ້ອງແນ່ເນາະ. ນີ້ແຫຼະ ເພິ່ນຕັດພຸດໄມ້ມາແບບນີ້ແຫຼະພີ່ນ້ອງ. ໂອ້ ທ່ານຈະເປັນເຈົ້າພາບນັ່ງເນາະ ເວລາມີຄົນມາຊ່ອຍມາຫຍັງນະພີ່ນ້ອງ. ຕີແຮງກວ່ານີ້ບໍ່ໄດ້ບໍ່? ຕີແຮງກວ່ານີ້ກໍໄດ້. ໄດ້. ເຄາະໝົດມື້ໝົດຄືນເດ້ພີ່ນ້ອງເອີຍ ຕຸ້ມໆໆ. ຄືຊິປ່ຽນກັນຢູ່ເດ້ເນາະ. ປ່ຽນ ປ່ຽນ. ໄດ້ເມືອກັບນັ້ນພັກເນາະ. ເຂົາເຈົ້າຈະຕີຄົບງັນກັນແບບນີ້ແຫຼະພີ່ນ້ອງ. ປົກກະຕິຖ້າມີສອງໜ່ວຍກໍຈະຕີສະຫຼັບກັນເນາະ ໃນງານ. ມີແຕ່ເຫຼົ້າແຫຼະເພິ່ນກິນສ່ວນຫຼາຍ ແຖວນີ້ມັນຂ້າສັດ ຂ້າສັດ ແລ້ວກໍຄົບງັນກັນ ບໍ່ມີສຽງຕູ້ສຽງເພງໃດ ບໍ່ມີຟືນ ບໍ່ມີໄຟຟ້າອີກ ເຂົາຈະໃຊ້ໝໍ້ໄຟໝໍ້ແບັດນີ້. ແຖວນີ້ມັນຕົ້ມໄກ່ຕົ້ມໝູ ຄົບງັນໃນງານ ເວລາຈ້ຳຮີດຈ້ຳຄອງ. ຜູ້ມາຊ່ອຍກໍຈະມີຊີ້ນ ເຂົ້າສານເນາະ. ບ່າວຈ້ອຍຊ່ອຍເພິ່ນເຫຼົ້າສອງຂວດ ພີ່ນ້ອງເນາະ. ຄົບງັນກັນ ແລ້ວກໍນ້ຳຫວານເນາະ ພີ່ນ້ອງເນາະ. ໂຊນນັ້ນຈະມີຄົນຂາຍເຄື່ອງ ດຽວເຮົາຈະເບິ່ງມີຂາຍເຄື່ອງນະ. ດ້ານນີ້ແມ່ນຫຼິ້ນກຸ້ງໄກ່ ໄຮໂລ ທາງດ້ານໜ້າເຮົາ ອັນນີ້ມັນຂາຍເຄື່ອງພີ່ນ້ອງ. ຄົນມາຄົບມາງັນ. ມາຂາຍເຄື່ອງບໍ່? ໄດ້ຂາຍຢູ່ບໍ່? ໝານຢູ່ບໍ່? ບໍ່ໝານ. ອຸດໜູນຊ່ອຍແດ່. ຈັກຊິອຸດໜູນຫຍັງ ຍັງທັນໄດ້ຢາກຫຍັງນີ້ນະ. ບໍ່ຢາກກໍຊື້ຊ່ອຍ ໃຫ້ນ້ອງກິນຊ່ອຍ ບໍ່ຢາກດອກນະ. ໂອ້ ແມ່ຄ້ານີ້ເວົ້າເປັນເນາະ ແມ່ຄ້າເນາະ. ຜູ້ນີ້ຍັງຄືຫຼົບໆຫຼີກໆນະ. ຜູ້ສາວຢາກເຫັນໜ້າ. ຜູ້ສາວນະ ຜູ້ສາວຂີ້ອາຍ. ຜູ້ສາວບ້ານໃດ? ບ້ານນີ້ແລ້ວ. ອັນນີ້ເພິ່ນມາຂາຍເຄື່ອງຂາຍຂອງພີ່ນ້ອງ ຮ້ານຄ້າເຄື່ອນທີ່ ມີເບິດເນາະ. ຊື້ຊ່ອຍແດ່ເດີ. ອາຫານການກິນມີໝົດ. ປີ້ງໄກ່ກໍມີ ຕຳບັກຫຸ່ງ. ພຸ້ນ ທາງນັ້ນກໍແມ່ຄ້າ ໂອ້ ມີນ້ຳວົງນ້ຳຫວານຂາຍກະທຶກ ທັງຕຳບັກຫຸ່ງ ຫຼາຍເນາະ ຄົນຂາຍເຄື່ອງເນາະ. ຫຼາຍ. ນີ້ເພິ່ນມານັ່ງຂາຍນີ້ພີ່ນ້ອງ. ໄດ້ຂາຍຢູ່ບໍ່? ມີປີ້ງກົງປີ້ງໄກ່ ຄ່ອຍຂາຍແລ້ວເນາະ ຄົນຍັງບໍ່ໄດ້ມາຫຼາຍເນາະ. ມື້ແລງນີ້ໝົດຄືນເດ້ ເຂົ້າງານນີ້ເນາະ. ອັນນີ້ກໍຜູ້ສາວຂາຍເຄື່ອງບໍ່ນີ້? ອີຊ່ຳກົ້ມໜ້າກົ້ມຕາກະດັກກະດໍ. ໂອ້ ຕາຍແລ້ວເນາະ ຜູ້ສາວເນາະ. ນີ້ກໍຜູ້ສາວໄວລຸ້ນເດ້ພີ່ນ້ອງເອີຍ. ອັນນັ້ນບໍ່ແມ່ນໄວລຸ້ນ ມີລູກແລ້ວນີ້ ບໍ່ແມ່ນ ອັນນັ້ນພຸ້ນ ສອງສາວ. ເຂົາເຮັດຫຍັງຢູ່ນີ້ເນາະ? ໂອ້ ໜຶ້ງເຂົ້າຢູ່ພີ້ບໍ່? ອັນນີ້ບ່ອນໜຶ້ງເຂົ້າ. ບ່ອນ ອ້າວ ອ້າວ ເຊີນແຊບ ເຊີນແຊບ ກິນເຂົ້າຢູ່ພີ້ພ້ອມ. ໜຶ້ງເຂົ້າພຸ້ນ ຄົນໄທບ້ານເຮົາກໍມາເນາະ. ພີ່ນ້ອງບໍ່? ພີ່ນ້ອງເອີຍມາ. ພີ່ນ້ອງຄິງໆ. ໂອ້ ໜຶ້ງເຂົ້າຢູ່ພີ້ເນາະ. ຫຼາຍເດ້ ຄົນບ້ານເຮົາມາເທື່ອນີ້ກໍພີ່ນ້ອງ ຄົນບ້ານມາຈອຍກໍມາ ໜຶ້ງເຂົ້າໜຶ້ງນ້ຳຢູ່ຫັ້ນໝົດ. ນີ້ລະພາບບັນຍາກາດພີ່ນ້ອງ. ອັນໜຶ້ງເຂົ້າ ເພິ່ນໜຶ້ງເຂົ້າ. ເອົາ ຢຸດຕີເລີຍເນາະ ກອງກ່ອນເນາະ. ສຽງກອງຄົບງັນຖືວ່າຢຸດລົງແລ້ວພີ່ນ້ອງ. ເພິ່ນກະພັກຜ່ອນ ກິນເຫຼົ້າຕໍ່ເນາະ ກິນເຫຼົ້າແລ້ວກະໂອ້ລົມກັນພີ່ນ້ອງ. ທາງດ້ານການພໍ່ຄົວນີ້ກະສຸມໝໍ້ຢູ່ໄວໆຢູ່ພີ່ນ້ອງ ບໍ່ໄດ້ຢຸດບໍ່ໄດ້ເຊົາເນາະ. ໝໍ້ທາງພຸ້ນກໍມີເດ້ພີ່ນ້ອງ ໝໍ້ທາງພຸ້ນກໍມີ. ໂຕນັ້ນຕົ້ມໝູຕົ້ມໄກ່ ໂຕນີ້ຊິຕົ້ມຫຍັງໂຕນີ້? ໂອ້ ຊີ້ນງົວເນາະ ທາງພຸ້ນພີ່ນ້ອງ ຊີ້ນງົວ. ເພິ່ນກຳລັງຄົວງົວ ຂາງົວ ຂາງົວໂຕໜຶ່ງ. ໃນງານນີ້ບໍ່ເຫັນຜູ້ຍິງມາເຮັດວຽກເນາະ ມີແຕ່ຜູ້ຊາຍເນາະ. ງານເຜົ່າບລູນີ້ຈະໃຊ້ ອາດຈະໃຊ້ ຈະເຮັດງານແບບນີ້ແຫຼະພີ່ນ້ອງ. ນັບຕັ້ງແຕ່ຄົວຢູ່ຄົວກິນນີ້ມີແຕ່ຜູ້ຊາຍໝົດເນາະ ໃນບຸນໃນງານນີ້ ຈະບໍ່ເຫັນຜູ້ຍິງໃດ. ຟືນນີ້ກໍຄົນມາຫຼາຍພີ່ນ້ອງ ຫຼົວຟືນ ນ້ຳຫວານ ເຫຼົ້າ ໝົດເທົ່ານັ້ນແຫຼະໃນງານ. ທາງນີ້ກໍແມ່ນຍັງອີກ ເຄື່ອງໃນໝູອີກ ມີຫາງໝູເຕັມເລີຍເນາະພີ່ນ້ອງ. ຝົນລົງເມັດມາແລ້ວພີ່ນ້ອງ. ຄືວ່າເພິ່ນກໍເອົາໂຕະເອົາເຕັນມາ. ມື້ກີ້ນີ້ກໍມີທາງດ້ານເຈົ້າເມືອງເພິ່ນລົງມາ. ນີ້ທາງດ້ານກຸ້ງໄກ່ຍັງບໍ່ຢຸດບໍ່ເຊົາຢູ່. ອ້າຍເພິ່ນຈັດໂຕະກິນເຂົ້າສາມັກຄີ. ຢຸດແລ້ວຕີກອງເນາະ. ນີ້ນັອກແລ້ວ ເພິ່ນທາງໜ້ານີ້ ພໍ່ເຖົ້າເພິ່ນນັອກແລ້ວພີ່ນ້ອງ. ຍັງຢູ່ໃນຊ່ວງຄົວຢູ່ຄົວກິນຢູ່ພີ່ນ້ອງ. ນີ້ ໄກ່ຕົ້ມ ໄກ່ນັ້ນເດ້. ຝົນກໍຕົກມາແລ້ວພີ່ນ້ອງ. ເຮົາກະຈະເດີນທາງຕໍ່ອີກພີ່ນ້ອງ ຈະປະມານນີ້ແຫຼະ. ພາເລາະຊົມເລັກໆນ້ອຍໆເນາະພີ່ນ້ອງ. ນີ້ຄືງານລະປຶບ ຫຼືວ່າງານແຈກ ບຸນແຈກຫາຍາດພີ່ນ້ອງທີ່ລ່ວງລັບໄປເນາະ. ໂອ້ ຝົນຕົກໃໝ່ແລ້ວພີ່ນ້ອງ. ພາບບັນຍາກາດພີ່ນ້ອງເອີຍ ຕາມຊົນນະບົດເນາະ. ງານອັນນີ້ເພິ່ນບໍ່ໄດ້ເຮັດງ່າຍໆເດ້ພີ່ນ້ອງ ແບບງານບຸນແຈກນີ້ ຫາເງິນໄດ້ຈັ່ງໄດ້ເຮັດເທື່ອໜຶ່ງເນາະ. ບາງເທື່ອກໍ 10 ປີຈັ່ງໄດ້ເຮັດລະປຶບເທື່ອໜຶ່ງ ຫຼືວ່າບຸນແຈກຫາຍາດຜູ້ເສຍຊີວິດໄປເນາະ. ເພື່ອຊິເກັບເງິນເກັບຄຳໄດ້ ເພື່ອຊິເຕົ້າໂຮມຍາດຕິພີ່ນ້ອງໄດ້ພີ່ນ້ອງ. ນີ້ແຫຼະພີ່ນ້ອງ ພາບບັນຍາກາດ. ໂອເຄພີ່ນ້ອງ ເຮົາຈະເດີນທາງຕໍ່ກ່ອນເນາະ. ນີ້ຄືເລື່ອງລາວ ແລະ ງານປະເພນີຂອງ ພີ່ນ້ອງເຜົ່າບຣູເນາະ ເຂດເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເດີ. ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ ສະບາຍດີ.